ໄໝ້ຢູ່ລຸ່ມກ່ອນ. ເອີ ໄໝ້ຢູ່ລຸ່ມຂຶ້ນເທິງກ່ອນ ກ່ອນຊິລາກ. ສົມພໍອອກບໍ່ໄດ້ຫັ້ນແຫຼະ. ແລ້ວຜູ້ໜຶ່ງອະລົງມາແລ້ວ ວ່າຮ້ອງເວີກວາກເວີກວາກ ແລ້ວໄຟລຸກບຶບ ແລ້ວລາວລົງມາບາດນີ້ ບາດນີ້ລະງັດປະຕູເຂົ້າໄປ. ໂອ້ ງັດເຂົ້າໄປ. ງັດປະຕູເຂົ້າໄປ. ມາເບິດທຸກຄັນບາດນີ້. ເອີ ມາໂລດ. ຈົນໄໝ້ເບິດລະ. ຊິດັບຄັນໂລດ. ເຮືອນແມ່ນໃຜວະ CEO ຫຍັງນີ້ແຫຼະ CEO ຫຍັງຈັກຢ່າງນີ້ແຫຼະ. ເສີມຄວາມງາມເດ້. ເສີມຄວາມງາມນະ. ເອີ ງານເສີມຄວາມງາມ. ເດ້ ມັນເປັນຈັ່ງຊີ້. ໂອ້ ບໍ່ໄດ້ ມັນເປັນຫຍັງບໍ່ຫັ້ນ. ແຕ່ມັນຕັດອີກນະ ກໍຊິໄດ້ເດ້ ຕັດອີກນະ ກໍໄດ້ ກໍໄດ້. ສູນຄວາມງາມຫຍັງ Diva Beauty. ຢູ່ຜາຂາວ. ຢູ່ເທິງເຂົາດັບແລ້ວຕິ? ດັບໄປແລ້ວ. ໄຟໄໝ້ສາຍໄຟຢູ່ເທິງ. ຂາຍຂະໜົມຫັ້ນນະ. ໜ້າຈະແມ່ນ ໜ້າຈະແມ່ນ ແມ່ນລະ. ເພາະວ່ານີ້ສູນຄວາມງາມ Diva Beauty ຢູ່ຜາຂາວ ທາງອາພາດເມັນ. ລົງໄດ້ໝົດທີ່ຄົນ. ບໍ່ມີຄົນຢູ່ອະ. ເຫັນເຂົາວ່າແມ່ລາວອອກບໍ່ໄດ້. ເຈົ້າວ່າເອື້ອຍ. ເອື້ອຍຫວາ? ເອີ ເດ. ອອກມາແລ້ວຫວາ? ອອກບໍ່ໄດ້ຄົນໜຶ່ງ. ເອົາ ຊິບໍ່ຕາຍໃຊ່ໄໝ? ໂອ້ຍ ບໍ່ ລຽບຮ້ອຍແລ້ວຕິບໍ່? ເອີ ແຕ່ວ່າໂຊນເບື້ອງນັ້ນຍັງບໍ່ໄໝ້ເລີຍ. ໂອ້ຍ ຍັງແຕ່ລົງມາຫ້ອງນີ້ບໍ່ຢ້ານຫັ້ນນະ. ໂຊນທາງນັ້ນຍັງບໍ່ໄໝ້ເລີຍ. ເອີ ຄັນບໍ່ໄໝ້ຍັງຢູ່ ລາວກໍຊິໄປພຸ້ນແຫຼະເນາະ. ໂອ້ ບໍ່ໄໝ້ກໍຄວັນຄືເກົ່າ. ເອີ ຄວັນ ສະໝັກຄວັນນະ. ໂອ້ຍ ເຂົາອອກທາງເທິງ. ເອື້ອຍຫວາ? ຄົນມາບໍ່ທັນ. ເຂົາອອກທາງເທິງ. ຖ້ານອນຟັງເນາະ ໂອ້ ບໍ່ໄດ້ແນ່ເນາະ ໄໝ້ຂຶ້ນໄປເດ້. ເອີ ນັ້ນປີນອອກ ເຂົາຈະວ່າ ຢູ່ຜາຂາວນີ້ນະ. ປີນລົງມາເລີຍ. ບໍ່ ຄັນຫ້ອງອັດແລ້ວກໍແລ້ວ. ຄິດວ່າແມ່ນສຽງອີ່ຫຍັງເນາະ. ເອົາແນວໄໝ້ ໄຂປະຕູອອກມາ ໄໝ້ລຸ່ມຂຶ້ນໄປມັນກໍອອກບໍ່ໄດ້ແລ້ວ. ຫ້ອງນັ້ນກໍໄໝ້ ແຕ່ວ່າມັນບໍ່ແຕກ ແຕ່ວ່າຂອງອຽມມັນໄໝ້ຝັ່ງນີ້ຫຼາຍ ນີ້ໄໝ້ຕົວນີ້ຂຶ້ນໄປ. ຢູ່ຂ້າງອັນອາພາດເມັນນີ້ນະ ສູນຄວາມງາມອັນ Diva Beauty. ເຮືອນດຽວກັນຫວານີ້? ແມ່ນ. ເອີ ເຮືອນເຂົາເຈົ້າໝົດ. ເອີ ພວກເຈົ້າຂອງແບຣນນະ ເຂົາເຈົ້າ ເຈົ້າຂອງແບຣນ. ເຈົ້າຂອງ ລົດນະ ເຈົ້າຂອງເຮືອນ. ຢູ່ຜາຂາວ ບ້ານຜາຂາວ ຂ້າງອາພາດເມັນ. ໄຟຟ້າລັດວົງຈອນ ໜ້າຈະໄຟຟ້າລັດວົງຈອນ. ໄມ້ມາໄທມັນບໍ່ທັນພັງເນາະ ສ້ອມຄືນໄດ້ຢູ່ຕິ. ສ່ຳກໍບໍ່ຢາກຢູ່ແລ້ວ ເຮືອນໃໝ່. ແມ່ນໆ ໜ້າຈະແມ່ນເຈົ້າຂອງແບຣນໄຟເບີ. ໄຟໃໝ່ບໍ່ຢາກຢູ່. ລົມຄືບໍ່ສີດເນາະ ແຕ່ລົມຄືບໍ່ສີດ. ຢູ່ເທິງດັບລະ. ໃຜແນ່ ອີຫຍັງປຸ້ຍກໍມາອີກ. ຫ້ອງກາງນະ ເພິ່ນຄືບໍ່ສີດ ດັບເພີງເອົາສາມຄັນ ສີ່ຄັນ. ຫາກໍມາເດ້ ໄໝ້ເບິດລະເດ້. ເພິ່ນຄືບໍ່ສີດຕົວລຸ່ມນີ້ເນາະ. ອ້າວ ມອດແລ້ວບັດນີ້. ນີ້ເຂົາເຈົ້າໄປຢູ່ພຸ້ນ. ໃຜແນ່ລະ. ຢູ່ຜາຂາວນະ ຂ້າງກັນ ອາພາດເມັນນີ້ນະ ສູນຄວາມງາມ ວີເວີບິວຕີ້. ແຖວລຸ່ມ ແຖວລຸ່ມ ເຮືອນອຸສົມຫັ້ນນະ. ຢູ່ນະຄອນຫຼວງ. ດັບແລ້ວບໍ່? ຢູ່ເທິງກໍໄໝ້ສາຍໄຟ ໄຟແຕ່ແຈ້ງມາຈຶ່ງໄໝ້ເນາະ. ກໍບໍ່ທັນຄືເກົ່າ. ອັນນີ້ມັນໄໝ້ໄມ້ເນາະ ໄໝ້ເຄື່ອງ. ເອີ ມັນໄໝ້ແຕ່ເຄື່ອງ. ໄໝ້ອີ່ຫຍັງ ໄມ້ຜັກຕັ້ງອີ່ຫຍັງກະດີ. ໂດດລົງມາເລີຍ. ໄຟຟ້າລັດວົງຈອນ ເຂົາເຈົ້າວ່າ. ເຫັນເຂົາເຈົ້າວ່າຜູ້ໜຶ່ງອອກບໍ່ໄດ້ ອອກບໍ່ໄດ້ຄົນໜຶ່ງ. ອີ່ໂທບອກຈະຮູ້ຕົວຫັ້ນນະ ອີ່ບອກຮູ້ຕາມນັ້ນຢູ່ໃນ ບໍ່ໄດ້ນອນຢູ່ຫັ້ນ ກໍສູ່ຮູ້ໄດ້ໄງ? ອີນິກໂທຫາ ອີນິກມັນເປີດຮ້ານ. ເອີ ຝົນຍັງຕົກຢູ່ ນຶກວ່າຂາຍໃນຮ້ານ ກ່ອນ ຂາຍມັນອ່ອນແລ້ວຊິເມືອ. ໂທຫາໃຜ? ອີໝີ ເພິ່ນຢ້ານ. ອີໝີກໍຍັງບໍ່ໄດ້ຕື່ນຫວາ? ມັນຕື່ນແລ້ວຫວາ? ຕື່ນແລ້ວ ໂທມາ ມັນອອກມາເບິ່ງແລ້ວ. ຈັກຄົນເພິ່ນອອກທັນ? ຍັງຄົນໜຶ່ງວ່າຊັ້ນ ອອກບໍ່ໄດ້. ປະເພດນີ້ໄໝ້ມັນເກັບ ມັນໄໝ້ລຸ່ມຂຶ້ນເດ້ ໄໝ້ທາງລຸ່ມເດ້. ໄໝ້ຝັ່ງນີ້ຫຼາຍ ຝັ່ງນັ້ນໄໝ້. ກຳລັງເຮັດແລ້ວໃໝ່ ໆ. ເຈົ້າຂຶ້ນຫວ່າງປີໃດ? ປີກາຍບໍ່? ຫາກໍໄດ້ປີປາຍ. ແມ່ນ ເຈົ້າຂອງແບຣນອີ່ຫຍັງເຂົາວ່າ ເຈົ້າຂອງແບຣນໄຟເບີ. ແມ່ນ ຂອງລາວຫັ້ນແຫຼະ. ເບື້ອງອັນນັ້ນຫວາ ແຕ່ບໍ່ລາວເປັນຕຶກນີ້ເນາະ ຕຶກນີ້ວ່າທີ່ເຂົາຢູ່ນີ້ລະຫວາ. ຍັງໄໝ້ຢູ່ທາງຫຼັງພຸ້ນ. ຍັງດັບບໍ່ເບິດອະ. ຍັງໄໝ້ທາງຫຼັງພຸ້ນ. ມັນໄໝ້ໄປຫຼັງພຸ້ນນະ. ຄວນຂຶ້ນໄປຢ້ານກວ່າມັນກໍຖືກກຽງທີ່ມັນຫາຍມານີ້. ຫາປຸ້ຍໂທໄປ ກູຕື່ນ ກຳລັງນອນ. ເອົ້າ ກູກຳລັງນອນ ເຮືອນໃນບ້ານ ກູກໍຕື່ນ. ກຳລັງຊິນອນ ກູກຳລັງຊິເມືອ. ໄປໄໝ້ໃສນະ ຄັນແມ່ນໄໝ້ກາງຄືນແລ້ວແມ່ນຢູ່ພຸ້ນແຫຼະ. ໂອ້ຍ ແປັບດຽວ ທຳໄມອັນເສົາໄຟອັນເອົາບໍ່ທັນ ອັນນີ້ໄໝ້ສາຍໄຟ. ເຮືອນໄດ້ສູງເນາະ ເກືອບເນາະ. ໄດ້ສູງປານໃດ ຖ້າປານນັ້ນລົງມາເຮືອນມັນໄຟປານນັ້ນມັນບໍ່ສູງ. ໂອ້ ໄໝ້ເບິດ. ຕື່ນແຕ່ເຊົ້າແລ້ວຍັງບໍ່ຮູ້. ເອີ ມັນໃຜໄປເຮັດ? ອີນິກ ນີ້ນະ ອັນນັ້ນນະ ອີນິກເອງ. ສາຍໄຟຫັ້ນໃດ? ເອີ ອີນິກມັນຫຼຽວເບິ່ງນະ. ຕາຍ ເຮືອນເຈົ້າຂອງແບຣນອີ່ຫຍັງນີ້ນະ ແບຣນອີ່ຫຍັງກໍໄຟເບີອີ່ຫຍັງສຸ. ນີ້ນະ ສູນຄວາມງາມ ລີເວີບິວຕີ້ນີ້. ຍັງລຸກຂ້າງໃນພຸ້ນ. ໄໝ້ແທ້ໄໝ້ວ່າ ຄິດສະພາບເລີຍ ພວກເຈົ້າເຂົ້າໄປສີດ ເຄື່ອງອອນລາຍລາວຂາຍນະ ເຄື່ອງຫຍັງພີ່ ເອີຍ ເຄື່ອງແມ່ນ ແລ້ວກໍເສື່ອນອນ ເສື່ອນອນ ເສື່ອນອນໂຟມມາກ ອອກບໍ່ໄດ້ຄົນໜຶ່ງ. ເຫັນແລ້ວ ເອື້ອຍ ມັນຈະບໍ່ແມ່ນເມ ໄດ້ຢູ່ກັນຫົກຄົນ ລາວອອກໄດ້ຫ້າຄົນ. ເອີຍ ມັນອອກໄປບໍ່ທັນນະ ມັນ ອອກບໍ່ທັນຄົນໜຶ່ງ ເຫັນວ່າເອື້ອຍລາວບອກ. ບໍ່ແມ່ນ ບໍ່ແມ່ນ ຢູ່ຜາຂາວນະ. ນ້ຳຍັງລຸກຢູ່ນະ ມັນບໍ່ໄດ້ໄໝ້ ມັນບໍ່ໄດ້ດັບຢູ່ນະ ມັນບໍ່ເບິດລິດ ມັນຊິໄປເຊົາ ເຂົາເຂົ້າໄປດັບ ແມ່ກໍຈະເຂົ້າໄປ ສີດນ້ຳ. ນີ້ນະ ສູນຄວາມງາມ ອັນ ດີເວີບິວຕີ້ ເຈົ້າຂອງ. ເຫັນໄຟໄໝ້ ໄຟໄໝ້ເຫັນເປັນຕາຢ້ານ ເຫັນແບບ ເອື້ອຍ ແບບຄວາມຮ້ອນມັນທຳມະດາ. ທຳອິດອັນລາວກໍຮ້ອງລາວວ່າແມ່ ແມ່ ລາວວ່າແມ່ ບໍ່ໄດ້ ບໍ່ພໍປະກາດຫົວໂຂງ ກໍລາວຮ້ອງແມ່ກໍຈະເປັນແມ່ລາວຫັ້ນຕົວະ. ຕອນນັ້ນວ່າແມ່.